ແອດມິນຊິມາຕອບຄອມເມັນຂອງຕູ້ນີ້ ເພາະວ່າເບິ່ງການພິມແລ້ວໜ້າຈະເປັນຄົນມີອາຍຸແດ່ເນາະ ຄືໃສ່ ຍ ເຟື່ອງແທນຕົວ ຍ ຍຸງເນາະ. ລາວວ່າສ້າງປະໂຫຍດອີ່ຫຍັງແດ່ ຫຼືວ່າສ້າງແຕ່ຄວາມແຕກແຍກ ຫຼືວ່າຈັບຕົວນັ້ນເອົາຕົວນີ້ມາເວົ້າເພື່ອໂພສໃຫ້ຕົວເອງດູດີ ເຮັດຄືຕົວເອງປະເສີດອີ່ຫຍັງປະມານນັ້ນນະ ລາວວ່າແນວນີ້ນະ. ໂອເຄ ກໍບໍ່ເປັນຫຍັງເນາະ. ເພາະສະນັ້ນແລ້ວແອດມິນກໍຕ້ອງມາຕອບເນາະ ຊິເປັນຈັ່ງໃດໄປເບິ່ງກັນ. ກ່ອນອື່ນແອດມິນກໍຕ້ອງບອກກ່ອນເນາະວ່າແອດມິນບໍ່ແມ່ນເປັນຄົນປະເສີດຄົນດີ 100 ເປີເຊັນເນາະ. ຄົນປະເສີດຄົນດີພຸ້ນບັນລຸທຳໄປເບິດແລ້ວ ເປັນອະລິຍະບຸກຄົນໄປເບິດແລ້ວເນາະ. ແຕ່ວ່າແອດມິນກໍບໍ່ໄດ້ເຖິງຂັ້ນວ່າຊິມາປົກປ້ອງການສໍ້ໂກງ ການສໍ້ລາດບັງຫຼວງ ຈົນເຮັດໃຫ້ປະເທດໃກ້ຊິລົ້ມຈົມ ຈົນເຮັດໃຫ້ປະເທດເປັນໜີ້ເປັນສິນເນາະ. ສຳລັບຄົນລາວບາງກຸ່ມບາງຈຳພວກນີ້ປົກປ້ອງເນາະ ເພື່ອວ່າຢາກໃຫ້ມັນເກີດສິ່ງເຫຼົ່ານີ້ໃນປະເທດລາວຕໍ່ໄປເນາະ. ຄົນກຸ່ມນີ້ນີ້ເປັນບຸກຄົນທີ່ເປັນກາລະກິນີຂອງຊາດ ຂວາງຄວາມຈະເລີນເນາະ ຂວາງຄວາມພັດທະນາຂອງຊາດ. ຈັ່ງໃດຈັ່ງວ່າຈັ່ງຊັ້ນ ບາງທີຄົນເຫຼົ່ານີ້ອາດຊິບໍ່ໄດ້ຄິດແນວນັ້ນ ເພາະວ່າເຂົາຄິດຜິດ ເຂົາຄິດວ່າເຂົາຮັກຊາດ ເຂົາຕ້ອງປົກປ້ອງອີ່ຫຍັງທີ່ມັນລົບໆ ທີ່ມັນເຮັດໃຫ້ປະເທດເປັນໜີ້ເປັນສິນ ທີ່ໃຫ້ປະເທດນີ້ເກີດຄວາມເຫຼື່ອມລ້ຳ ເກີດຄວາມບໍ່ຍຸຕິທຳ ເກີດຄວາມບໍ່ມີຄວາມທ່ຽງທຳ ຫຼືບໍ່ມີຄວາມສະເໝີພາບ. ຄົນເຫຼົ່ານີ້ເຂົາຄິດວ່າເຂົາຮັກຊາດ ແລ້ວເຂົາກໍຕ້ອງປົກປິດສິ່ງເນົ່າເໝັນພວກນີ້ໄວ້ ເພາະວ່າມັນເປັນຊື່ສຽງຂອງປະເທດ. ເພາະວ່າຄົນເຫຼົ່ານີ້ເຂົາຄິດວ່າຄຳວ່າລາວ ປະເທດລາວນີ້ ເຂົາຕ້ອງຍອມຮັບ ຫຼືວ່າປົກປິດສິ່ງເຫຼົ່ານີ້ໄວ້. ຖ້າສິ່ງເຫຼົ່ານີ້ບໍ່ມີໃນປະເທດລາວ ກໍບໍ່ຊື່ຄຳວ່າລາວ. ໃນໂຕເຂົາອາດຈະບໍ່ໄດ້ຄິດແບບນັ້ນເນາະ ແຕ່ວ່າການຫຼົງຜິດ ຄວາມຄິດດີກັບຄວາມຄິດງ່າຍ ຄົນຈຳພວກນີ້ມັນແຍກບໍ່ອອກ ເພາະວ່າມັນມີລັກສະນະຄ້າຍຄືກັນ. ຄ້າຍຄືກັນແມ່ນບໍ່ພີ່ນ້ອງ? ຂ້ອຍຮັກຄຳວ່າລາວ ແຕ່ວ່າຢູ່ໃນວ່າຄຳວ່າລາວນັ້ນ ກັບປະເທດລາວ ພາບລັກທີ່ຊາວໂລກເຂົາມອງເຂົ້າມາ ກັບຄຳວ່າລາວ ໃນສິ່ງທີ່ພວກນີ້ປົກປ້ອງໄວ້ນັ້ນ ກໍຄືຜູ້ນຳ ເປັນຕົວແທນຂອງປະເທດລາວ. ແຕ່ເລິກໆແລ້ວນີ້ ເຂົາຮັກໂຕບຸກຄົນ ເຂົາບໍ່ໄດ້ຮັກຊາດ ເພາະວ່າໂຕບຸກຄົນເຫຼົ່ານີ້ມັນປ່ຽນໄດ້ເດ້ ແຕ່ວ່າຊື່ສຽງປະເທດລາວມັນຍັງຄືເກົ່າ ຄວາມຈິງທີ່ມັນເກີດຂຶ້ນໃນແຜ່ນດິນລາວມັນກໍຍັງຄືເກົ່າ. ແຕ່ວ່າສິ່ງທີ່ພວກນີ້ຍຶດຕິດ ຫຼືວ່າຍຶດຖືນີ້ຄືໂຕບຸກຄົນ. ສະຫຼຸບແລ້ວພວກເຂົາຮັກໂຕບຸກຄົນ ພວກເຂົາບໍ່ໄດ້ຮັກປະເທດ ເພາະວ່າເຂົາຫຼົງຜິດພີ່ນ້ອງ. ຖ້າເຂົາຮັກປະເທດ ເຂົາກໍຕ້ອງໃຫ້ປະເທດນີ້ມີຄວາມພັດທະນາຖາວອນທາງດ້ານເສດຖະກິດ ທາງດ້ານກົດໝາຍທີ່ມັນເຂັ້ມງວດ ທີ່ມັນເທົ່າທຽມ. ບໍ່ວ່າຊິຜູ້ນຳຄົນໃດປ່ຽນເຂົ້າມາ ກົດລະບຽບກົດໝາຍມັນກໍຍັງມີມາດຕະຖານຄືເກົ່າ. ອັນນີ້ເຂົາຈຶ່ງເອີ້ນວ່າຜູ້ທີ່ຮັກຊາດຕ້ອງການໃນສິ່ງນີ້. ສຳລັບໂຕບຸກຄົນ ໃຜເຂົ້າມາມັນກໍຄືເກົ່າ. ດຽວລູກຫຼານເຂົາເຂົ້າມາອີກ ເຫຼນເຂົາເຂົ້າມາອີກນະ. ສິ່ງສຳຄັນຄືລະບົບ ໃຜມອງເຫັນ ຫຼຽວເຫັນລະບົບ ຄວາມຍຸຕິທຳ ຄວາມມາດຕະຖານ ນັ້ນແຫຼະຄືຄົນທີ່ຫຼຽວເຫັນຊາດຢ່າງແທ້ຈິງ. ບໍ່ໄດ້ຫຼຽວເຫັນໂຕບຸກຄົນ ຄືຄົນພວກນີ້ທີ່ມີຄວາມຫຼົງຜິດ ຫຼືຄິດຜິດ. ຄົນພວກນີ້ຄິດວ່າຖ້າບໍ່ມີຜູ້ນຳນີ້ ຊິບໍ່ມີປະເທດລາວ ເຂົາຄິດແນວນີ້ເນາະ. ແຕ່ວ່າແອດມິນວ່າ ຖ້າບໍ່ມີລະບົບແບບນີ້ເນາະ ປະເທດລາວຢູ່ບໍ່ໄດ້ຄືກັນ. ປະເທດລາວຊິລົ້ມຈົມ ປະເທດລາວຊິເສຍເອກະລາດທາງເສດຖະກິດໃຫ້ຊາດອື່ນຄືກັນ. ພີ່ນ້ອງຊິເລືອກ ໃຫ້ເລືອກເອົາສອງຢ່າງ ຊິເອົາແບບຢູ່ດ້ວຍຄວາມວິບັດຈັ່ງຊີ້ນີ້ບໍ ຫຼືວ່າຊິຢູ່ດ້ວຍຄວາມ ເຮົາຕ້ອງປ່ຽນແປງໃນໂສມໜ້າໃໝ່ເນາະ. ຄຳວ່າລາວຕ້ອງມີຄວາມຍຸຕິທຳ ຕ້ອງມີຄວາມໂປ່ງໃສ ຕ້ອງມີຄວາມພັດທະນາ ລະບົບການປົກຄອງຕ້ອງຍຸຕິທຳ. ບາງຄົນກໍຊິຄິດວ່າ ໂອ້ ບັກນີ້ມັນກໍຊິມາໂຄ່ນລົ້ມຜູ້ນຳ ທຳລາຍປະເທດລາວເນາະ ເອົາປະເທດລາວໄປເປັນຫົວເມືອງຂຶ້ນປະເທດອື່ນ ມັນຊິຄິດເຖິງຂະໜາດນັ້ນເດ້. ບາງຄົນຄິດແບບນີ້ອີ່ຫຼີພີ່ນ້ອງ. ແຕ່ວ່າເນາະ ແອດມິນວ່າເນຍ ກົດໝາຍເນຍ ຖ້າມັນມີຄວາມຍຸຕິທຳເກີດຂຶ້ນ ມີສິດເສລີພາບ ມີຫຍັງ ບໍ່ໄດ້ໝາຍຄວາມວ່າຊິມາລົ້ມຜູ້ນຳ ລົ້ມປະເທດຫຍັງດອກ. ລະບົບໃຫ້ມັນມີຄວາມມາດຕະຖານເນາະ ແບບນານາຊາດທີ່ເຂົາພັດທະນາ ແບບນີ້ເຮັດໄດ້ບໍ່? ອັນໃດຊິດີກວ່າເນາະ? ສຳລັບຄົນພວກນີ້ນີ້ ເຂົາມອງບໍ່ເຖິງຂະໜາດນັ້ນ ເຂົາມອງແຕ່ຈໍ້ໆ ມອງແຕ່ສັ້ນໆ ມອງແຕ່ເຜີນໆ ວ່າສິ່ງເຫຼົ່ານີ້ເປັນສິ່ງລົບ ຕ້ອງປົກປິດນະ ພວກເຈົ້າຊິປົກປິດ ມັນບໍ່ມິດເດັດຂາດເນາະ. ຄືແອດມິນມາເວົ້າເລື່ອງທຸກສິ່ງທຸກຢ່າງທີ່ມັນເກີດຂຶ້ນໃນປະເທດລາວນີ້ ຫຼາຍຄົນກໍຊິເຫັນເນາະ ໃນຫຼາຍໆຄລິບທີ່ຜ່ານມານີ້ ກໍຄືເລື່ອງການສໍ້ໂກງຊາດບ້ານເມືອງ ການສໍ້ລາດບັງຫຼວງ. ເງິນ 3000 ເນາະ ຫັກເອົາໄປເນາະ ເຮັດຈັ່ງໃດເປັນຈັ່ງໃດເນາະ ເລື່ອງແຜ່ນດິນຍຸບລົງ ໃຫ້ຄົນຫາຍສາບສູນຫຍັງກໍແລ້ວແຕ່ ທຸກສິ່ງທຸກຢ່າງນີ້ ຄົນເຫຼົ່ານີ້ເຂົາເສຍຜົນປະໂຫຍດນະ ເຂົາເວົ້າບໍ່ໄດ້. ແຕ່ວ່າສຳລັບໂຕລຸງເອງ ຫຼືວ່າພໍ່ຕູ້ເອງ ອາດຊິບໍ່ມີປະໂຫຍດຫຍັງເນາະ ສຳລັບຄຳເວົ້າຂອງແອດມິນ ແຕ່ວ່າຄົນເຫຼົ່ານັ້ນເຂົາມີປະໂຫຍດເດ້. ແລ້ວກໍມີອີກຫຼາຍຄົນທີ່ເສຍດິນດອນຕອນຫຍ້າເນາະ ຄືມີຈີນເທົາຈີນຫຍັງມາດຸດເອົາທີ່ໄຮ່ທີ່ນາ ຫຼືແມ້ແຕ່ຫວຽດແຕ່ຈີນນີ້ ລົງໂຊຊຽວ ໂອ້ຍ ຊ່ອຍແດ່ພາກລັດ ແນວນັ້ນແນວນີ້. ນີ້ທີມຈີນເດີ ນີ້ເດີ. ແອດມິນນີ້ມີປະໂຫຍດສຳລັບຄົນເຫຼົ່ານັ້ນ ທີ່ຖືກໂກງເນາະ ຫຼືວ່າຖືກຄາດຕະກຳເນາະ ຄະດີບໍ່ໄປໃສມາໃສເນາະ ຫຼືວ່າແມ້ແຕ່ເລື່ອງຂູດຮີດອີ່ຫຍັງກໍແລ້ວແຕ່ ມີປະໂຫຍດເບິດ ໃຜວ່າບໍ່ມີປະໂຫຍດເນາະ. ແລ້ວກະຖ້າຄິດວ່າແອດມິນບໍ່ມີປະໂຫຍດ ແລ້ວກະຄົນທີ່ຖາມນີ້ ພໍ່ຕູ້ ຫຼືພໍ່ລຸງຖາມນີ້ ສ້າງປະໂຫຍດຫຍັງແດ່ໃຫ້ແກ່ຄົນເຫຼົ່ານີ້ ຫຼືຄົນສ່ວນລວມ ຫຼືມີແຕ່ມາປົກປ້ອງການໂກງຊາດ, ປົກປ້ອງການສໍ້ລາດບັງຫຼວງ, ປົກປ້ອງຄວາມເຫຼື່ອມລ້ຳ, ປົກປ້ອງຄວາມຂາດເສລີພາບ, ປົກປ້ອງຄວາມສະເໝີພາບທີ່ມັນເຫຼື່ອມລ້ຳນີ້, ຊົນຊັ້ນ ລະຫວ່າງຊົນຊັ້ນເຄືອຍາດຜູ້ທີ່ມີອຳນາດກັບຊົນຊັ້ນທົ່ວໄປ. ສະຫຼຸບ ປົກປ້ອງໃຜ? ປົກປ້ອງປະຊາຊົນ ຫຼືສິ່ງທີ່ພໍ່ຕູ້ເວົ້າ ຫຼືວ່າພໍ່ລຸງເວົ້ານີ້ ສ້າງປະໂຫຍດຫຍັງໃຫ້ໃຜແດ່? ຂໍຖາມຄືນ. ສິ່ງທີ່ພໍ່ລຸງເປັນຢູ່ນີ້ ສ້າງປະໂຫຍດໃຫ້ໃຜແດ່? ຂໍຖາມຄືນ. ແລະສິ່ງທີ່ແອດມິນເວົ້ານີ້ ຖ້າແມ່ນວ່າຈັບໂຕນັ້ນເອົາໂຕນີ້ ແລ້ວຄິດວ່າມາສ້າງພາບນີ້ ທຸກຄົນສ້າງພາບເບິດເນາະ ແຕ່ວ່າພາບທີ່ສ້າງນັ້ນມັນເກີດປະໂຫຍດຫຍັງ? ເຫັນບໍ່ ຄົນສ້າງພາບຄືເອົາລະດັບລັດຖະບານເລີຍ ຊົມເຊີຍ ດີແນວນັ້ນ ເສດຖະກິດດີເນາະ ຂ່າວແຕ່ລະຂ່າວນີ້ສ້າງພາບວ່າເງິນກີບນີ້ດີຂຶ້ນ ດີຂຶ້ນ ແຕ່ວ່າ 4-5 ປີທີ່ຜ່ານມານີ້ ຈາກ 270,000 ທຸກມື້ນີ້ 700,000 ແລ້ວ ຕໍ່ 1,000 ບາດ. ອັນນີ້ເຫັນຊັດເຈນວ່າສ້າງພາບ. ພໍ່ຕູ້ເຫັນບໍ່? ພໍ່ຕູ້ບໍ່ເຫັນ. ພໍ່ຕູ້ເຫັນແຕ່ອະຄະຕິ ບໍ່ເຫັນຄວາມຈິງເນາະ. ສະຫຼຸບສິ່ງທີ່ພໍ່ຕູ້ຖາມມານີ້ ຄືປົກປ້ອງ ຫຼືວ່າຢາກໃຫ້ຊາດບ້ານເມືອງມັນເປັນແບບນີ້ແມ່ນບໍ່? ແມ່ນບໍ່ພໍ່ຕູ້? ເຈົ້າຢາກໃຫ້ຊາດບ້ານເມືອງເປັນແບບນີ້ຕໍ່ໄປຮອດລູກຮອດຫຼານພໍ່ຕູ້ເອງ ແມ່ນຫຼືບໍ່? ໃນໃຈອາດຊິວ່າບໍ່ແມ່ນ ບໍ່ແມ່ນ ແຕ່ໃນຄວາມຄິດ ຫຼືໃນໃຈອາດຊິບໍ່ແມ່ນຈິງ ແອດມິນເຊື່ອ ແຕ່ວ່າການສະແດງອອກຂອງພໍ່ຕູ້ມັນເປັນແບບນັ້ນ ເຂົ້າໃຈບໍ່ພໍ່ຕູ້? ພໍ່ຕູ້ກຳລັງປົກປ້ອງສິ່ງອະຍຸຕິທຳ ຄວາມຍຸຕິທຳໃນປະເທດນີ້ມັນບໍ່ມີ ພໍ່ຕູ້ມາປົກປ້ອງ. ຖາມວ່າຄົນເຮົານີ້ ຄັນເຮົາບໍ່ຄິດເຜື່ອຄົນອື່ນເນາະ ຖ້າເຮົາບໍ່ຄິດເຜື່ອຄົນອື່ນ ຊີວິດຂອງເຮົານີ້ສູ້ໄກ່ໂຕໜຶ່ງກໍບໍ່ໄດ້ພີ່ນ້ອງ. ໄກ່ຂັນກຸຄົນຕື່ນຂຶ້ນມາ ຂີ້ໄກ່ຂາຍໄດ້ ຂົນໄກ່ເອົາໄປເຮັດແນວຜັດຝຸ່ນໄດ້ ຜັດຝຸ່ນຂີ້ຝຸ່ນນະ ຕິດນຳເຮືອນນຳຊານ ມັນມີຂົນໄກ່ເຂົາຂາຍ ທີ່ມັນເປັນກ້ານ ຂາຍໄດ້ ເຮັດປຸຍເຮັດຫຍັງໄດ້ເບິດ ຂີ້ມັນ ຂົວມັນ ໄສ້ມັນ ອະໄວຍະວະເຄື່ອງໃນ ຂາຍວາງຕະຫຼາດໄດ້ເບິດ ແຕ່ວ່າຂົວຂອງຄົນທີ່ບໍ່ໄດ້ສ້າງປະໂຫຍດໃຫ້ໃຜນະ ເອົາໄປຕັ້ງຂາຍ ກີບໜຶ່ງກໍບໍ່ມີໃຜຊື້. ເທົ່າກັບວ່າຊີວິດຂອງເຮົານີ້ສູ້ຊີວິດໄກ່ໂຕໜຶ່ງຍັງບໍ່ໄດ້ເລີຍເນາະ. ສິ່ງທີ່ແອດມິນເຮັດເນີ້ຍ ຈະມີປະໂຫຍດຕໍ່ບຸກຄົນເຫຼົ່ານັ້ນທີ່ແອດມິນໄດ້ອະທິບາຍມາເນາະ. ນີ້ຄືປະໂຫຍດ. ປະໂຫຍດ ຫຼາຍຄົນອາດຈະຄິດວ່າ ໂອ້ຍ ປະໂຫຍດນີ້ມັນຕ້ອງໄດ້ລົງມືເຮັດ ໄປສ້າງ. ຄຳວ່າປະໂຫຍດນີ້ມັນມີຫຼາຍເນາະພີ່ນ້ອງ. ຄູ ອາຈານ ທະຫານ ຕຳຫຼວດ ແມ້ແຕ່ຄົນກວາດຂີ້ເຫຍື້ອຢູ່ຖະໜົນກໍມີປະໂຫຍດພີ່ນ້ອງ. ບໍ່ມີປະໂຫຍດແນວໃດ? ຖ້າເຂົາບໍ່ເຮັດອາຊີບນີ້ນີ້ ໃຜຊິເອົາຂີ້ເຫຍື້ອໄປຖິ້ມ? ຂີ້ເຫຍື້ອກໍລົ້ນເມືອງເບິດ. ຄັນແມ່ນທຸກຄົນຄິດວ່າ ເອີຍ ອາຊີບຂີ້ເຫຍື້ອເນີ້ຍ ເກັບຂີ້ເຫຍື້ອເນີ້ຍ ມັນຕ້ອຍຕ່ຳ ບໍ່ມີໃຜເຮັດເນີ້ຍ ຕ່າງຄົນຕ່າງບໍ່ມີໃຜເຮັດນີ້ ຖ້າຄິດແນວນີ້ທຸກຄົນເປັນຈັ່ງໃດພີ່ນ້ອງ? ຂີ້ເຫຍື້ອລົ້ນເມືອງແມ່ນບໍ່? ແມ່ນ. ແມ້ແຕ່ຄົນດູດສ້ວມມັນກໍຍັງມີປະໂຫຍດ. ການເວົ້າ ການຈາ ການວິພາກ ການອີ່ຫຍັງກໍແລ້ວແຕ່ທີ່ເວົ້າອອກໄປນີ້ ເອີ້ນວ່າມັນເປັນອຸປະສົງອຸປະທານຮ່ວມກັນເນາະ ເພື່ອໃຫ້ມັນປ່ຽນແປງ ເພື່ອໃຫ້ມັນພັດທະນາເນາະ. ເວົ້າອອກໄປເພື່ອໃຫ້ມັນພັດທະນາ ມັນກໍມີຜົນປະໂຫຍດສ່ວນລວມເລີຍເດ້. ເປັນຫຍັງມັນຊິບໍ່ມີ? ຖ້າແມ່ນວ່າຄິດວ່າ ໂອ້ ຕ້ອງລົງມືເຮັດນະ ແອດມິນຂໍຖາມຄືນວ່າ ສະມາຊິກສະພາ 400,000 ຄົນທົ່ວປະເທດ ມີໃຜລົງມືເຮັດຈັກຄົນແດ່? ແລະຄິດວ່າຄົນເຫຼົ່ານັ້ນມີປະໂຫຍດ, ແຕ່ວ່າເຂົາໄດ້ຄ່າຈ້າງເດ້, ໄດ້ເງິນພາສີຈາກປະຊາຊົນເດ້. ແຕ່ທຽບກັບແອດມິນເຮັດນີ້, ແອດມິນບໍ່ໄດ້ເງິນຄ່າຈ້າງຈາກປະຊາຊົນຈັກກີບຈັກບາດເດ້. ຄືມັນຕ່າງກັນແນວນີ້ພີ່ນ້ອງ. ບັດນີ້ມາເບິ່ງຄຳວ່າສ້າງຄວາມແຕກແຍກເນາະ. ຫຼາຍຄົນກໍຄິດວ່າແອດມິນນີ້ມາສ້າງຄວາມແຕກແຍກເນາະ, ແຕ່ວ່າຖ້າຍ້ອນກັບໄປເບິ່ງລະບົບການປົກຄອງ, ລະບົບການບໍລິຫານປະເທດ, ເງິນທີ່ຖືກຕັດໄປ 3000 ສຽງແຕກບໍ່? ປະຊາຊົນສຽງແຕກບໍ່? ແຕກ. ເຂົາກໍຮຽກຮ້ອງ ແມ່ນບໍ່ລະ? ແລ້ວກໍພະນັກງານທະຫານຕຳຫຼວດ ບາງຄົນຂູດຮີດ, ບາງຄົນຢາກໄດ້ເງິນ ຫຼືອີ່ຫຍັງກໍແລ້ວແຕ່. ອັນນີ້ສ້າງຄວາມແຕກແຍກບໍ່? ແຕກ ລະຫວ່າງລັດກັບປະຊາຊົນ. ການສໍ້ລາດບັງຫຼວງເດ ສ້າງຄວາມແຕກແຍກບໍ່? ແຕກ ສ້າງຄວາມແຕກແຍກ ເພາະວ່າປະຊາຊົນເຂົາບໍ່ພໍໃຈ, ປະຊາຊົນເຂົາເສຍໄຮ່ເສຍນາ, ແຕກທັງເບິດເລີຍ. ແຕກຄັກກວ່າແອດມິນເວົ້າອີກ. ເຖິງແມ່ນວ່າແອດມິນບໍ່ອອກມາເວົ້າ, ແຕ່ສິ່ງທີ່ເກີດຂຶ້ນມັນກໍມີຢູ່ໃນຫັ້ນໂດຍອັດຕະໂນມັດຢູ່ແລ້ວ, ຄວາມແຕກແຍກ, ຄວາມເຫຼື່ອມລ້ຳ. ບາງຄົນຢາກເປັນຄູເນາະ, ເປັນອາສາມາ 8 9 ປີ 10 ປີ ບໍ່ໄດ້ບັນຈຸເນາະ. ບັນດາຜູ້ທີ່ຮຽນຈົບຄູນີ້ ມີຄວາມຮຽກຮ້ອງຕ້ອງການບໍ່? ມີຄວາມຮຽກຮ້ອງຕ້ອງການ. ມີຄວາມຢາກເວົ້າຢາກວ່າບໍ່? ຢາກເວົ້າຢາກວ່າ. ນີ້ຄືຕົ້ນເຫດຂອງການສ້າງຄວາມແຕກແຍກ ແມ່ນບໍ່ພີ່ນ້ອງ? ຄວາມແຕກແຍກມັນບໍ່ໄດ້ເກີດຈາກປາກຄົນເວົ້າ. ຄັນແອດມິນເວົ້າແລ້ວສ້າງໃຫ້ແຕກແຍກນີ້ ມັນຕ້ອງລະບົບການບໍລິຫານ, ເວົ້າໃຫ້ກະຊວງນັ້ນກະຊວງນີ້ຜິດກັນ, ເວົ້າໃຫ້ເກີດລັດຖະປະຫານ, ອັນນີ້ນີ້ສ້າງຄວາມແຕກແຍກ. ແອດມິນເຮັດໄດ້ເຖິງຂະໜາດນັ້ນບໍ່? ບໍ່. ສຳລັບປະຊາຊົນທີ່ເວົ້າເລື່ອງຄວາມເຫຼື່ອມລ້ຳ ທຸກສິ່ງທຸກຢ່າງນີ້ມັນເກີດຂຶ້ນຢູ່ແລ້ວ, ມັນແຕກແຍກຢູ່ແລ້ວ, ພຽງແຕ່ວ່າແອດມິນເວົ້າກະຕຸ້ນເພື່ອວ່າໃຫ້ເບິ່ງປະຊາຊົນແດ່, ໃຫ້ປ່ຽນແປງແດ່. ແມ່ນບໍ່ລະພີ່ນ້ອງ? ປະຊາຊົນເຂົາເດືອດຮ້ອນ, ໃຫ້ເບິ່ງເຂົາແດ່, ຄວາມຍຸຕິທຳກົດໝາຍນີ້ໃຫ້ມີແດ່, ໃຫ້ຈັບແດ່ພວກສໍ້ລາດບັງຫຼວງນັ້ນ. ຈັບໄດ້ຈັກຄົນແລ້ວ? ຖ້າທຽບກັບຫວຽດນາມກັບຈີນ ຈັບໄດ້ຈັກຄົນແລ້ວ? ຖະໜົນຫົນທາງ, ຄົນທີ່ຖືກໄພພິບັດນີ້ ຫຼືວ່າອີ່ຫຍັງກໍແລ້ວແຕ່ທີ່ເຂົາໄດ້ປະສົບຈາກເຂື່ອນແຕກອີ່ຫຍັງກໍແລ້ວແຕ່ນີ້ ເຂົາໄດ້ຢຽວຢາແບບໃຫ້ມັນສົມເຫດສົມຜົນລະບໍ່? ລົດເພພັງ, ເຮືອນເພພັງ, ຖືກນ້ຳພັດນີ້ ຈາກການປ່ອຍເຂື່ອນນີ້ ໄພພິບັດກໍສ່ວນໜຶ່ງ, ແຕ່ວ່າມັນເຮັດໃຫ້ແຮງຂຶ້ນກໍຄືການປ່ອຍເຂື່ອນ, ເພາະວ່າເຂື່ອນມັນກັກນ້ຳເນາະ. ຊ່ອຍເຂົາລະບໍ່? ສົມເຫດສົມຜົນລະບໍ່? ແມ່ນຢູ່ ພໍ່ຕູ້ນີ້ບໍ່ໄດ້ເກີດຄວາມເສຍຫາຍກັບຊີວິດ ແລະ ຄອບຄົວຂອງຕົວເອງ, ເວົ້າໄດ້, ພໍ່ຕູ້ເວົ້າໄດ້, ແຕ່ວ່າພໍ່ຕູ້ຄິດເຜື່ອຄົນອື່ນແດ່ບໍ່? ຄວາມແຕກແຍກທີ່ມັນເກີດຂຶ້ນຢູ່ແລ້ວຈາກລະບົບການປົກຄອງ, ບໍ່ແມ່ນວ່າແອດມິນເວົ້າໃຫ້ມັນແຕກແຍກ. ພໍ່ຕູ້ຮູ້ຢູ່ບໍ່? ພໍ່ຕູ້ເຫັນ ຫຼືວ່າເຂົ້າໃຈແດ່ບໍ່ ວ່າມັນມີສິ່ງເຫຼົ່ານີ້ເກີດຂຶ້ນ? ຫຼືວ່າບໍ່ເຫັນ ຫຼືວ່າມາເບິ່ງປາຍເຫດວ່າ ເອີຍ ນີ້ແອດມິນສ້າງຄວາມແຕກແຍກ. ແລ້ວຄັນແມ່ນວ່າເຂົາເວົ້າມະໂນທຳແລ້ວພັດຄຽດບາດນີ້, ເພາະວ່າຫຍັງ? ໂຟກັສແຕ່ເລື່ອງແຕ່ທີ່ຕົວເອງຄິດ, ບໍ່ໄດ້ເບິ່ງປະຊາຊົນສ່ວນລວມ, ຄວາມເດືອດຮ້ອນຂອງຜູ້ຄົນເປັນແນວໃດ, ລະບົບຍຸຕິທຳຂອງບ້ານເມືອງເປັນແນວໃດ, ບໍ່ໄດ້ຄິດ. ຄິດວ່າຂ້ອຍຕ້ອງປົກປ້ອງຢ່າງດຽວ. ຄັນຊິເວົ້າເນາະ ແບບເສຍໆຫາຍໆນີ້ ຖ້າອອກມາປົກປ້ອງໃນຄວາມທ່ຽງທຳກໍບໍ່ວ່າ, ແຕ່ອອກມາປົກປ້ອງໃນສິ່ງທີ່ມັນບໍ່ດີນີ້ຕິ ນີ້ເຂົາເອີ້ນວ່າເປັນໂຕກາລະກິນີໄດ໋ນີ້. ຕູ້ນີ້ເປັນໂຕກາລະກິນີຂອງຊາດບ້ານເມືອງໄດ໋ນີ້, ຖ້າເບິ່ງຄັກໆແລ້ວນີ້. ອັນນີ້ບໍ່ແມ່ນແອດມິນເວົ້າດ່າເດ້. ຄື ໂອເຄ ປາກນີ້ອາດຊິເຈັບແສບແດ່, ແຕ່ວ່າຄວາມຈິງນີ້ມັນບໍ່ພົ້ນຈາກສິ່ງທີ່ແອດມິນເວົ້າແນ່ນອນ. ເພາະວ່າເຈົ້າອອກມາປົກປ້ອງໃນສິ່ງຊົ່ວຮ້າຍ, ການໂກງຊາດ, ການເຮັດໃຫ້ປະຊາຊົນເດືອດຮ້ອນ, ເຈົ້າອອກມາປົກປ້ອງ ແທນທີ່ຈະຊິອອກມາປົກປ້ອງຄວາມດີຄວາມງາມ, ບໍ່ໃຫ້ສິ່ງຊົ່ວຮ້າຍນີ້ມາກືນກິນ, ມັນຈັ່ງຊິແມ່ນຕົວະ. ກໍຈະເອີ້ນວ່າສ້າງປະໂຫຍດຢ່າງແທ້ຈິງ ແມ່ນບໍ່ລະພີ່ນ້ອງ? ບໍ່ແມ່ນວ່າເຫັນຄົນອື່ນອອກມາວິຈານ, ອອກມາປົກປ້ອງຄວາມດີ ແລ້ວເພາະວ່າເຂົາບໍ່ດີເນາະ. ສະໝອງກັບດ້ານບໍ່ ພໍ່ຕູ້? ສະໝອງເຈົ້າກັບດ້ານແລ້ວບໍ່ ຫຼືວ່າເຈົ້າອີ່ຫຍັງ? ຄັນເຂົາເອີ້ນມະນຸດຖ້ຳແລ້ວຢ່າຊິຄຽດເດີພໍ່ຕູ້ເດີ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບຄຸນສຳລັບ FC ທ່ານໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.